ສະບາຍດີພີ່ນ້ອງ ບໍ່ ແຕ່ເບິ່ງເທິງຟ້າ ຝົນຊິມາແລ້ວ. ຫາແນວປິດໄປເດີ ເດີ ປ້າລຸງໄປກັນເດີ. ເພິ່ນຂີ່ລົດໃໝ່ເຮົາພີ່ນ້ອງເອີຍ ເພິ່ນມັກແລ້ວ ຈະເອົາໄປຕິດຊາເລັ້ງມື້ອື່ນນີ້ລະ ໄປຊື້ຊາເລັ້ງໃໝ່ ຊາເລັ້ງມືສອງເຂົາດອກ ຊາເລັ້ງມືໜຶ່ງນະມັນແພງ 3500 ປ້າຢູ່ ຈະແມ່ນວ່າຕິດງ່າຍເນາະ. ໄປແລ້ວ ລົມກໍມາພໍລົມ ພໍດີແຈກເຂົ້າໂພດເຂົ້າມາຈະໃຫ້ແມ່ນາ ແຈກເຂົ້າໂພດພີ່ນ້ອງເອີຍ. ຂອບຄຸນຜູ້ໃຫຍ່ໃຈດີເດີ ຂອບຄຸນຜູ້ໃຫຍ່ໃຈດີທີ່ອຸດໜູນເນາະ. ມີດອກຖົງໜຶ່ງ ເອົາໄວ້ດອກຖົງໜຶ່ງນະ ເອົາມາຕົ້ມ ແຈກໃຫ້ຄອບຄົວດອກນຳ ບໍ່ແມ່ນຊິແຈກໃຫ້ຊາວບ້ານ ແຈກຄົນ ເຈົ້າຂອງກິນນຳເລີຍ. ແມ່ນ ຄົນເຈົ້າຂອງນຳແຫຼະ ເອົາໄວ້ຖົງໜຶ່ງ ແຈກໄວ້ເດີ ຜູ້ໃຫຍ່ໃຈດີເອີຍ ຂອບຄຸນຫຼາຍໆເດີ. ໄປ ຫາແຈກ ຍ່າງໂລດບາດນີ້ ລົມມາພີ່ນ້ອງເອີຍ ໄປແຈກເຂົ້າໂພດກໍໄດ້ ໄປພ້ອມລົມພ້ອມເລລໍນີ້ ລົມມາ. ນ້ອງຫຼີດໄປຮອດໃສແລ້ວເນາະ? ໄປອັນປາກຊ່ອງ ມື້ເທື່ອໜ້າຊິຊື້ຕາມາໃສ່ກ່ອນ ຕໍ່ແລ້ວມັນຮຸ່ງໂລດລະຫວາ ຕິດແລ້ວກໍຮຸ່ງມາໂລດລະຫວາ ເອົາຕາມາໃສ່. ພໍດີໄຟມັນບໍ່ອັນນັ້ນເນາະ ໃສ່ຊາເລັ້ງໂຕໜຶ່ງຫັ້ນເດ. ໄປແຈກຢູ່ບ້ານນ້ອຍໆແລ້ວພີ່ນ້ອງເອີຍ. ປາດ ຝົນ ຄັນແນວນີ້ນະບໍ່ຢ້ານດອກ ກາຍພຸ້ນແລ້ວບໍ່ເປັນຫຍັງ. ແຈກເຂົ້າໂພດ ຂອບຄຸນຜູ້ໃຫຍ່ໃຈດີທີ່ອຸດໜູນເຂົ້າໂພດເຮົາ ເບິດເລີຍ ເບິດແລ້ວ. ຮອບແລກປ້າແພນເໝົາເບິດ ຮອບນີ້ຜູ້ໃຫຍ່ໃຈດີເພິ່ນກໍເໝົາອີກ. ເຮົາກໍບໍ່ຮູ້ຊື່ເພິ່ນ. ເອົາສອງຫຼັງນີ້ກ່ອນ ແຈກໃຫ້ກິນເບິດຫັ້ນລະ. ໂອ້ຍ ລົມມາ ພ້ອມລົມພ້ອມຝົນເດ້ເຮົານີ້ ຄ້າຍໆຄືປິດປະຕູຫ້ອງປະຕູເຮືອນໝົດລະ. ເອົາແລ້ວ ເອົາເຂົ້າໂພດແດ່ນີ້ ມາແຈກເຂົ້າໂພດ. ເອົາລະ ເຮືອນຫຼັງນີ້ໄປໃສຄືສວຍມ້ອຍຢູ່? ບໍ່ງາມປານໃດ ມັນກໍໂພດ ກໍພໍໄດ້ອັນນັ້ນຢູ່ດອກ. ໄປ ເຮືອນຫຼັງນີ້ເດ້ ເຂົາຢູ່ຫຼືບໍ່ຢູ່? ຝາກໄວ້ຖົງໜຶ່ງ ຝາກໄວ້. ນີ້ເຮືອນຫຼັງນີ້ບໍ່ມີຄົນຢູ່ ໄປເຮືອນຫຼັງນີ້. ດູ ມາເອົາເຂົ້າໂພດນີ້ດູ. ເຂົ້າໂພດ. ອ້າວ ໄປໂຕ ນີ້ ເປັນສາວແລ້ວດູ ກໍເຈົ້າຈື່ບໍ່ຢາກໄດ້. ນ້ອງຫຼີນມາຊື້ ມາຊື້ຫຍັງ? ເມືອບໍ່ໄດ້ບັດນີ້. ອ້າວ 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 ເມືອບໍ່ໄດ້ບັດນີ້. ອ້າວ ຮະ ເອົາໃຫ້ສ້າງ ເອົາເຂົ້າໂພດໄປຕົ້ມ ມາແຈກ. ໄວໆໆ ເລັວໆໆໆ ແລ່ນໆໆ. ໂອ້ຍ ຝົນຊິມາຕົກຮັບກ້າຊະເນາະ. ເອົາ ເອົາເຂົ້າໂພດໄປຕົ້ມເດີ. ໄປ ມັນບໍ່ງາມ ມາໄດ້ເຂົ້າໂພດກໍໄດ້ ມັນບໍ່ໄດ້ອັນໃສ່ຝຸ່ນໃສ່ຫຍັງ ມັນຍາກ ວຽກຊ່ວງນະ. ຫຼັງນີ້ ຫຼັງນີ້ ຫຼັງນີ້. ອ້າວ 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 ເຮັດຫຍັງຫັ້ນນະ? ມາເອົາເຂົ້າໂພດເລັວ ເອົາເຂົ້າໂພດເລັວ. ເອົາເຂົ້າໂພດ. ໄປ ສະບາຍດີ. ພໍ່ເພິ່ນໄປບຸນບໍ່? ໄປເຮືອນຫຼັງນີ້ ເຫຼືອຈັກ ເຫຼືອຫຼາຍເທົ່າໃດ? ເອົາເຂົ້າໂພດແດ່ ໄປຕົ້ມ ໄປຕົ້ມ. ໂອ້ຍ ເອົາມາໃຫ້ກິນຊື່ໆໄດ້ເດີ. ແຈກໄປບໍ່ໄດ້ລົງລົດແລ້ວພີ່ນ້ອງເອີຍ. ຢ້ານພໍ່ບ້ານຢູ່ຢູ່ບໍ່ເດ້. ຄືມີດໃສ່ໝໍ້ແທ້ເນາະ ຄືມີດຫວາ. ຢູ່ຢູ່ນີ້ນະ ເພິ່ນຢູ່ນາ. ຝາກໄວ້ໃຫ້ເພິ່ນແດ່ຊະ ຝາກໄວ້ໃຫ້ພໍ່ບ້ານພີ່ນ້ອງເອີຍ. ດຽວເພິ່ນເຂົ້າມາແຕ່ນາແລ້ວໃຫ້ເພິ່ນ ເອົາໄປໃຫ້ຫຼັງນີ້ນຳ. ນີ້ໆ ຍ່າງໄວ້ໃຫ້ເພິ່ນແດ່. ມາເອົາເຂົ້າໂພດແດ່ເດີ ມາແຈກເຂົ້າໂພດ. ມັນບໍ່ຮອດໃສອະ ມາຮອດນີ້ພໍດີເບິດ. ມັນເຂົ້າໂພດບໍ່ຫຼາຍ. ມັນໃສ່ເມືອຢູ່ຫັ້ນແຫຼະ. ນີ້ແຈກເຂົ້າໂພດເບິດພໍດີ. ໂອ້ ແຈກເຂົ້າໂພດ. ຂອບຄຸນຜູ້ໃຫຍ່ໃຈດີຫຼາຍໆ ທີ່ມອບຊື້ເໝົາເຂົ້າໂພດມາແຈກໃຫ້ຊາວບ້ານ. ເພິ່ນກໍບໍ່ຄ່ອຍໄດ້ດອກ ເພາະວ່າໝູ່ບ້ານນີ້ສ່ວນຫຼາຍເພິ່ນແຈກ ເພິ່ນກໍອອກມາບໍ່ຮອດ. ແຈກກັນອອກມາບໍ່ຮອດຈັກເທື່ອ. ຖົງສຸດທ້າຍ ນີ້ຫຼັງນີ້ຈົບພໍດີ ຫຼັງນີ້ຈົບພໍດີ. ຖົງສຸດທ້າຍ ທ້າຍສຸດ ບໍ່ຮອດໃສ ມາຮອດນີ້ພໍດີ. ມັນບໍ່ຫຼາຍເອີຍ. ແຈກເຂົ້າໂພດ ແຈກເຂົ້າໂພດ ຖົງສຸດທ້າຍພໍດີ ຮອດນີ້. ຖົງສຸດທ້າຍພໍດີເລີຍ. ໄປ ແມ່ນ ຮອດເຄິ່ງບ້ານ ຝາກມາໃຫ້ພໍ່ບ້ານນຳ. ເພິ່ນມາພຸ້ນລະ ຝາກນຳເຂົາປາສວນ. ໄປຕົກກະບໍ່? ໄປ ເມືອເຮົາກໍໄດ້. ງ່າຍໆ ແຈກເຂົ້າໂພດບໍ່ໄດ້ຍາກ. ເຂົາເຂົ້າໃຈວ່າເຮົາມາຂາຍ ບໍ່ເອົາວ່າຊັ້ນ ໃຫ້ຊື່ໆ ເອົາວ່າຊັ້ນ. ນັ້ນແຫຼະ ເວົ້າເລື່ອງແຈກເລື່ອງຫຍັງມັນບໍ່ຍາກດອກ ແຕ່ວ່າເລື່ອງຂາຍຢາກຍາກແດ່ຈັກໜ້ອຍ. ເມືອພີ່ນ້ອງເອີຍ ບາດເຮົາກໍໄດ້ເບິດຮຽບຮ້ອຍ. ຮອດຫັ້ນແຫຼະ ເບິດ. ມາແລ້ວພີ່ນ້ອງເອີຍ ກັບມາແລ້ວ. ຫຼາຍແລ້ວ ບ້ານນ້ອຍໆນີ້ກໍ 20 ບໍ່ເຈົ້າ. ຝາກໄວ້ໃຫ້ຜູ້ໃຫຍ່ບ້ານ ຝາກໃຫ້ຜູ້ໃຫຍ່ບ້ານ ເພິ່ນໄປຕົກກະ. ມີນ້ອຍເອົາລົດໄຖເຂົ້າໄປໃຫ້ ວິດໄປ ຖືວ່າລອດໄປຝົນນີ້ກໍໄດ້. ເອົາ ລາວຊິເອົາໄປຫຍັງ? ລາວຊິເອົາເຂົ້າມາໄວ້. ຕົ້ນໄມ້ເຮົາກໍປູກແລ້ວແຫຼະພີ່ນ້ອງ ຍັງເຫຼືອແຕ່ຕົ້ນລຳໄຍວ່າຊິປູກຢູ່ນີ້ ເພາະວ່າເປັນຮົ່ມ. ຕົ້ນລຳໄຍຊິປູກບ່ອນນີ້ລະ ຕົ້ນໝາກພ້າວ. ລໍເບິ່ງນຳກັນພີ່ນ້ອງເອີຍ ເບິ່ງວ່າມັນຊິໃຫຍ່ຊິໂຕສ່ຳໃດ. ນີ້ ຕົ້ນລະ 100 ກວ່າບາດ 150 ຕົ້ນລະ 150 ໄດ້ສ່ຳນີ້ ໄດ້ສ່ຳນີ້. ແລະ ຕົ້ນໝາກມີ້ ຕົ້ນຫຍັງກໍປູກທາງນັ້ນເບິດ. ຜູ້ໃດນ້ອຍໆນະ ຮະ? ໃຜນະ? ສະຫວັດດີຄັບ ຕົບມືແປະໆ ກິນຫຍັງ? ສະຫວັດດີຄັບ ສະຫວັດດີຄັບ ທຸ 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 ສະຫວັດດີຄັບ ສະບາຍດີເລີ. ສະບາຍດີກໍເປັນເອີຍ. ບໍ່ລົງ ບໍ່ລົງ ໃສ່ເກີບກ່ອນ ຈັ່ງລົງມາ. ຮອດ ເພິ່ນຈະໄປຮອດນາແລ້ວ ໄມ່ຖາມວ່ານະ ບໍ່ ຮ້ອງແຕກຫັ້ນແຫຼະ ມັນສະເທືອນ ມັນກຶກກັກ ກຶກກັກ. ໝາກມ່ວງເຮົາກໍຫຼົ່ນເບິດແລ້ວແຫຼະພີ່ນ້ອງເອີຍ. ພະຍອຍໄດ້ຈັກຄັນເດ້ມື້ນີ້ ປານຄະນາ. ມັນຮ້ອນເດີ ມັນຮ້ອນເດີ. ວັດດີຄັບ. ເອີຍ ໃສເອື້ອຍຫຼີເດ້ ຊີ້ດູເອື້ອຍຫຼີເດ້ ຊີ້ໜ້າຜາກລາວດູ ໃສເອື້ອຍຫຼີ ໜ້າຜາກເອື້ອຍຫຼີຢູ່ໃສ ໃສໜ້າຜາກເອື້ອຍຫຼີນະ. ເອີ ໃສໜ້າຜາກຂອງຫຳນ້ອຍເດ້ ໃສໜ້າຜາກຂອງຫຳນ້ອຍເດ້ ວາຍ ຕາເດ້ ຕາ ເອີ ຕາເດ້ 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 ຫຼັບຕາ. ເອີ ລືມ ດຽວຊິໄປເກືອດອກ ໄຂອັນນັ້ນກ່ອນ ໄຂຫົວອາຫານກ່ອນ ຢ່າແລ່ນລູກ ຢ່າແລ່ນ ໂອ້ຍ ລົ້ມແນ່. ມາ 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 ເອົາໄປ ຫົວເຂົ່າໄປໄດ້ ເບິ່ງດູ ໄຂດອກ ສົ້ງຍາວ ຊ້ຳໜ້ອຍໜຶ່ງ. ເຈັບເນາະ ຄົນຫູເນາະ ນັ້ນແຫຼະ ມັນດື້ ມັນເຈັບ ນັ້ນເຈັບບໍ່? ໄດ້ຮັບຂ່າວດີ ເປັນເງິນກີບເທົ່າໃດກໍ ຮັບຂ່າວດີ ເງິນກີບ. ບັກນັ້ນລະ ເຮັດເຫຼົ້າເຮົາກົມມື້ເຊົ້ານີ້ ໝົດເລີຍ. ເຮົາລືມວ່າອັດບໍ່ແໜ້ນ ມັນກົມມັນກໍເສຍຢູ່ແລ້ວເນາະ. ນີ້ ຖ້າວ່າມາເຮັດເຫຼົ້າກົມ ມັນກໍເສຍຢູ່ແລ້ວ. ເອີ ເຮົາອັດແໜ້ນແລ້ວ ມັນຫາຊິກິນແນ່ ນີ້ໝົດ ມາບັກໂດ ບັກໂດ ບັກໂດເທເຫຼົ້າມັນຖິ້ມ ບັກຄົນກ້ານເຮົາມາລຳມັນຊັ້ນ ລຳໄວ້ ເຮົາມາລຳ. ໂອ້ຍ ມັນຊິວ່າຍັງມີສຽງເນາະ ບໍ່ເຫັນຄົນ. ເອີ ລູກ ບໍ່ຫຼິ້ນ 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 ລິດເອົາໄປໄວ້ແດ່. ອັນຢູ່ໄຮ່ນາບໍ່? ນັ້ນນະ ມັນເຂົ້າໄປຂ້າງໃນ. ເອີ ບັກໂດມັນຂວບເຫຼົ້າບໍ່? ໄປໄວ້ໃກ້ໆ ລິດ ໄປໄວ້ໃກ້ໆ. ຢ່າງນ້ອຍກໍໄດ້ຮັບຂ່າວດີຢູ່. ປານຄັນນາ ໄດ້ຈັກຄັນມື້ນີ້? ຄັນໜຶ່ງ. ໄດ້ຄັນໜຶ່ງ. ອັນນີ້ເຂົາແລ້ວຄັກສະດອກ. ສາມເລີຍ ເຮັດຕັ້ງຈົກ. ຫຶ? ເຮັດຕັ້ງຈົກໄດ້ຕອນເຊົ້ານະ. ຄັກຢູ່ບໍ່ບັດນີ້? ນີ້ຊິຈົກໃໝ່ເດ້. 150 ນະ ກາແຂນອນເວັນບໍ່? ເອີ. ມັນບໍ່ໄດ້ລ້ຽວຫຼັງບໍ່? ບໍ່. ຄັນລ້ຽວຫຼັງໄດ້ 25. 25. ແຂລ້ຽວຫຼັງນະ 25 ແຂລ້ຽວຫຼັງນະ 25. ໝູຕານະ 50 ຕົວນີ້. ເອີ. ພໍ່ອ້ອຍ ພໍ່ອ້ອຍ ເອົາ ກອງໆ ບັກນ້ອຍກອງ. ພໍ່ອ້ອຍ ນີ້ພໍ່ອ້ອຍແລ້ວ. ຄົນ ອຸ້ຍ ເປັນຫຍັງນະ? ເປັນເຂື່ອນແລ້ວບັດນີ້. ຫຶ? ເປັນຫຍັງ ເປັນຫຍັງ? ຫຶ? ລົດຄັນນີ້ພາໂດດຢູ່ດົງດົງ. ຄົນເກົ່າຫັ້ນລະ ທີ່ເຄີຍໃຫ້ຫັ້ນລະ. ເປັນເງິນກີບເຮົາກໍ 300,000 ເນາະພີ່ນ້ອງ. ເປັນເງິນບາດກໍ 500 300,000 ກີບ. ຈັບ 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 ພໍ່ອ້ອຍ ໂອ້ ໂຊກດີແລ້ວພໍ່ອ້ອຍ. ຮັບແລ້ວ ຍົກຂຶ້ນ ຍົກຂຶ້ນ. ເອີ ຂອບຄຸນຫຼາຍໆເນາະ ເພິ່ນອາຍຸໝັ້ນຂວັນຍືນເນາະ. ຂອບຄຸນຫຼາຍໆເດີ. ແມ່ນ. ນັ້ນແຫຼະພີ່ນ້ອງ ໄວ້ຊື້ຢູ່ຊື້ກິນ ຊື້ອີ່ຫຍັງແພງໄວ້ຫັ້ນແຫຼະ. ໃຫ້ໃນລົດເຂົາເມືອຫາຂຽນກ່ອນ. ໂທ້ ເຮຍແລ້ວ ຊາເກັບໄດ້ ວັນນອນຊາເນາະ ນາຊາເກັບໄດ້ ໄດ້ແຕ່ກາງຄືນດອກນາຊາ. ນີ້ ນີ້ໄປແລ້ວຍັງ ຈະເອ ຈະເອ ຢ່າແລ່ນ ຢ່າແລ່ນ ຍ່າງມາສອງຍັງ ພໍແລ້ວ. ພໍ້ກັນໃໝ່ເດີພີ່ນ້ອງ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ຂອບຄຸນຜູ້ໃຫຍ່ໃຈດີທີ່ເໝົາເຂົ້າໂພດເນາະ ເບິດແລ້ວ ພໍ້ກັນໃໝ່ພີ່ນ້ອງເອີຍ.